ສະບາຍດີ. ໂດຍ ສະບາຍດີເນາະ ກະບໍ່ໄດ້ພໍ້ທາງຜູ້ສາວເພິ່ນກະດົນນານເດ້ເນາະ FC ອາດຊິ FC ໃໝ່ກໍຍັງບໍ່ຮູ້ຊື່ເພິ່ນນະ ກະຊິຂໍອະນຸຍາດໃຫ້ທາງນ້ອງເພິ່ນແນະນຳຊື່ນ້ອງຫຼ້າເນາະ. ຊື່ຟ້າເດີ. ຊື່ນ້ອງຟ້າ. ໂດຍ. ອາຍຸຈັກປີນ້ອງຫຼ້າ? 22 ປີ. ອາຍຸ 22 ປີ. ໂອ້ ຮູ້ສຶກວ່າມາເຫັນຮອບນີ້ ຄືວ່າງາມໆເນາະ. ງາມກວ່າເກົ່າ ງາມກວ່າເກົ່າວ່າຊັ້ນໆເນາະ. ເອີ ໂດຍ ງາມກວ່າເກົ່າ. ໄປເຮັດຫຍັງມາເດ້ດຽວນີ້ເນາະ? ໄປເສີມດັງມາ. ໂອ້ ໄປເຮັດງາມ ໄປເຮັດງາມມາ ເສີມດັງມາ. ເຈົ້າພໍ່ຈັ່ງວ່າງາມຂຶ້ນກວ່າເກົ່າເນາະ. ເອີ ເນາະ. ໂດຍ. ເອື້ອຍຢາກຖາມວ່າ ຫຼັງຈາກທີ່ເຈົ້າກະເປີດໃຈແລ້ວມາເທື່ອໜຶ່ງເນາະ. ໂດຍ. ມີໜຸ່ມໆເຂົ້າມາທັກທາຍຢູ່ບໍ່ນ້ອງຫຼ້າ? ກະມີ ມີແຕ່ວ່າແບບລົມກັນໜ້ອຍໜຶ່ງແລ້ວເພິ່ນກະເຊົາ. ໂອ້ ຫາຍໄປ. ຫຼາຍຄົນ ແຊັດຫາກໍບໍ່ຕອບອີກ ແບບງຽບໄປເລີຍຫັ້ນນະ. ຜູ້ບ່າວນີ້ວ່າໃຈດຳ ແຕ່ຜູ້ສາວງາມປານນີ້ຍັງວ່າແຊັດຫາແລ້ວກໍງຽບໄປເລີຍ ເນາະ. ເຂົາກໍບໍ່ເຂົ້າໃຈຄືກັນ. ຫຼາຍຄົນບໍ່ນ້ອງຫຼ້າ? ປະມານສອງຄົນນີ້ແຫຼະ. ເຈົ້າເປີດໃຈຊຸດກ່ອນໄດ້ຜູ້ບ່າວປະມານສອງຄົນ. ໂດຍ. ຄືວ່າໜ້ອຍແທ້. ຮະ ຄືວ່າແຈກໄປຫຼາຍຢູ່ເນາະ ສາວຫຼ້ານ້ອຍເນາະ. ເຈົ້າແຈກໄປຫຼາຍຢູ່ຫວາ? ຂ້ອຍກໍແຈກໄປຢູ່ນະ. ແບບທັກ ພໍທັກມາແບບລົງຈິງໆຈັງໆຫັ້ນນະ ປະມານສອງຄົນ ແບບທັກ ແລ້ວກໍແບບຫາຍ ທັກຫາຍ ທັກຫາຍ. ຄຳວ່າທັກຫາຍ ທັກຫາຍນີ້ ຫຼາຍເນາະ. ຖ້າວ່າທັກມາແລ້ວກໍຄຸຍຈິງຈັງນີ້ຫຼາຍເນາະ. ຫົກຄົນ ເຈັດຄົນນີ້. ໂອ້ ກໍຖືວ່າຫຼາຍຢູ່. ຖ້າລົງແບບດົນໜ້ອຍໜຶ່ງຫັ້ນນະ ແບບວ່າສອງຄົນ ແລ້ວກໍລົດເຫຼືອຄົນໜຶ່ງ ແລ້ວກໍຫາຍໄປເລີຍ. ອັນນີ້ຄືຫາຍໄປເລີຍ ເບິດທັງຫົກຄົນເລີຍ. ແມ່ນ. ໂອ້ຍເນາະ ກໍບໍ່ຮູ້ສາເຫດວ່າໄປຍ້ອນຫຍັງແມ່ນບໍ່ລະ? ແມ່ນ. ຄືວ່າແຫຼະ ບາງຄົນເພິ່ນເຂົ້າມາ ໃນການເຂົ້າມານີ້ກໍບໍ່ໄດ້ມີແບບວ່າຈິງດົງຈິງຈັງອີ່ຫຍັງດອກ. ບາງຄົນເຂົ້າມາທັກທາຍ ຢາກທຳຄວາມຮູ້ຈັກແບບນີ້ເນາະ. ແຕ່ວ່າກໍຄືບໍ່ມີແລ້ວແມ່ນບໍ່? ບໍ່ມີ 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 ໂສດສະໜິດເລີຍຕອນນີ້. ສະໜິດເລີຍ ໂສດສະໜິດເລີຍ. ບໍ່ມີຄົນລົມ. ເອີ ບໍ່ມີຄົນລົມພ້ອມ. ອັນຖືກຊ່ວງຍາມໜາວ ຜູ້ບ່າວກໍຍັງຫາຍເນາະ. ແມ່ນ. ແຕ່ວ່າເຮັດໃສ່ສາວໂສດກະເດຍກະດໍ ໂອ້ຍເນາະ. ໜາວກາຍໜາວໃຈ. ເອີ ຖ້າວ່າໜາວໃຈ ອັນໜາວໃຈຍັງ ໜາວກາຍຍັງໄຄເນາະ ອັນນີ້ວ່າໜາວໃຈອີກ. ກໍອອກມາເປີດໃຈໃໝ່ບໍ່ນ້ອງລະ? ແມ່ນ. ຄິດອອກມາຫາຄົນລົມໃໝ່ເພິ່ນ. ອໍ ມາຫາຄົນລົມໃໝ່. ອອກມາໃນຄັ້ງນີ້ ອອກມາເປີດໃຈຄັ້ງນີ້ນີ້ ຕ້ອງໄດ້ຈຳກັດຢູ່ບໍ່? ຕ້ອງເອົາອາຍຸເທົ່າໃດຜູ້ບ່າວບັດນີ້ຮະ? ບໍ່ຈຳກັດ. ຄືເກົ່າ. ອໍ ບໍ່ຈຳກັດ. ລົມໄດ້ເບິດ. ໂດຍ ໂດຍ ຊິເປັນໜຸ່ມທາງໃດກໍລົມໄດ້ເບິດ. ແມ່ນ. ຕອນທີ່ທາງນ້ອງເປີດໃຈແລກໆນະ ໜຸ່ມທາງໃດນ້ອງລະເປັນພິເສດ? ຢູ່ໄທ. ຢູ່ໄທ. ແມ່ນ. ເມືອງນອກມີບໍ່? ຢູ່ເມກາ? ມີ ແລ້ວເພິ່ນກໍຫາຍໄປ. ອັນກໍມີແລ້ວກໍຫາຍໄປຄືກັນ. ແມ່ນ. ໂອ້ ຄົນງາມປານນີ້ຈະໄດ້ຈະປ່ອຍໃຫ້ຫຼຸດມືເນາະ. ຄັນຂ້ອຍເປັນຜູ້ບ່າວ ຂ້ອຍຄືຊິບໍ່ໃຫ້ປ່ອຍຫຼຸດມືເນາະ. ວ່າກໍຕ້ອງຖາມເບິ່ງກ່ອນວ່າຜູ້ສາວໂສດມີເວລາໃຫ້ຜູ້ບ່າວຢູ່ບໍ່? ເອີ ເນາະ ມັນຕ້ອງມີສ່ວນບໍ່? ເອີ. ມີຊ່ວງໜຶ່ງແບບວ່າບໍ່ຄ່ອຍມີເວລາປານໃດ ວຽກຫຼາຍ ແລ້ວເພິ່ນກໍແບບທັກມາ ແລ້ວໂທມາແບບ ແລ້ວເພິ່ນກໍຫາຍໄປເລີຍຫັ້ນນະ ແບບເຮົາວຽກຫຼາຍ. ບໍ່ ມັນກໍຕ້ອງມີທີ່ມາທີ່ໄປເນາະ. ຄືຊ່ວງນັ້ນ ແຕ່ຕອນນີ້ຫາມີແລ້ວ ເພາະວ່າວຽກບໍ່ຄ່ອຍຫຼາຍ. ໂອ້. ຖ້າວ່າຄົນທີ່ເຄີຍລົມເນາະ ທີ່ຜ່ານມາ ແລ້ວເພິ່ນເຫັນຄລິບນີ້ຈະເປີດໃຈໃໝ່ ແລ້ວເພິ່ນຊິກັບມາຄຸຍອີກນີ້ ເຈົ້າຊິວ່າແນວໃດ? ກໍໄດ້. ກໍໄດ້ຢູ່ເນາະ. ບໍ່ເປັນຫຍັງ. ເພາະວ່າການໄປຫັ້ນບໍ່ໄດ້ແບບວ່າຜິດຖຽງຫຍັງກັນເນາະ. ແມ່ນ. ພຽງແຕ່ວ່າເວລາຕອນນັ້ນຍັງບໍ່ຄ່ອຍມີປານໃດເພິ່ນວ່າ. ຄືສາວຟ້ານີ້ ຍັງບໍ່ເຄີຍສ້າງຄອບຄົວແມ່ນບໍ່? ບໍ່ເຄີຍ ບໍ່ເຄີຍ. ແຕ່ຖ້າວ່າຄົນທີ່ຊິເຂົ້າມາແລ້ວ ເພິ່ນອາດຈະເຄີຍມີເມຍມາກ່ອນເດ້. ບໍ່ເປັນຫຍັງ. ຫຼືວ່າລູກຕິດເດ້? ບໍ່ມີບັນຫາ. ຮັບໄດ້ເບິດ. ຮັບໄດ້ເບິດເນາະ. ຢ້ານວ່າຕ້ອງຫາຄົນແບບວ່າຄົນບໍ່ເຄີຍຜ່ານປະສົບການຄືກັນ ປະມານນີ້ຫັ້ນນະ. ກໍໄດ້ຢູ່ເນາະ ເພາະວ່າຊິເປັນພໍ່ຮ້າງພໍ່ໝ້າຍກໍໄດ້ເນາະ. ໂດຍ ໂດຍ ໂດຍ. ແລ້ວໃນເລື່ອງແບບວ່າການອອກມາຫາຄູ່ຈັ່ງຊີ້ເນາະ ແບບຈັ່ງໃດ ແບບພ້ອມສະຫຼະໂສດບໍ່ ຫຼືວ່າຢາກໄດ້ຄົນລົມຊື່ໆ? ແບບກະລົມກັນໄປກ່ອນຫັ້ນແຫຼະ ເພາະເບິ່ງໃຈກັນໄປຫັ້ນນະ ເບິ່ງກັນໄປກັນມາແຫຼະ. ຖ້າວ່າເຖິງເວລາເໝາະສົມກໍຄ່ອຍແຕ່ງງານ ໂອ້ ສ້າງຄອບຄົວເລີຍຫັ້ນນະ. ເຮົາຕ້ອງລົມກັນກ່ອນແມ່ນບໍ່? ໂດຍ ໂດຍ ແມ່ນ. ແຕ່ວ່າໃນຄວາມພ້ອມນີ້ກໍພ້ອມຢູ່ເນາະ. ພ້ອມຢູ່. ແຕ່ກໍເບິ່ງກ່ອນວ່າຜູ້ຊາຍທີ່ເຂົ້າມາຫາເຮົານີ້ເນາະ ຈະເປັນແນວໃດ ແລ້ວເພິ່ນຊິຮັບເຮົາໄດ້ບໍ່ຫັ້ນນະ. ຄວາມພ້ອມເພິ່ນກໍມີຢູ່ທຸກຄົນເນາະ. ໂດຍ ໂດຍ ໂດຍ. ແລ້ວປັດຈຸບັນນີ້ໄດ້ເຮັດວຽກເຮັດງານທາງໃດຢູ່ບໍ່? ປັດຈຸບັນນີ້ບໍ ອາຊີບຫຼັກກໍຄືອັນເຮັດເລັບເຈວ. ເປັນຮ້ານຂອງຕົວເອງບໍ່? ຮ້ານນ້າສາວ ແຕ່ວ່າໄປເຮັດນຳເພິ່ນ ແລ້ວກໍແບບ ລ້ວກະມື້ໃດທີ່ມີງານຫາ ຮັບງານຮ້ອງເພງ. ຮັບງານຮ້ອງເພງ. ແມ່ນ. ເພງໃນສະໄຕແບບໃດ? ສະໄຕແບບງານດອງ ອອກງານດອງ ແບບງານແຕ່ງນີ້ນະ ແບບຮ້ອງເພງໃນງານ ແບບວ່າເອເລັກໂທນນະ. ໂອ້ ເປັນນັກຮ້ອງພ້ອມບໍ່ນີ້? ປ້າ ທຸກຄົນເນາະ ເພິ່ນບໍ່ໄດ້ມີແບບວ່າງາມຢ່າງດຽວ ເພິ່ນມີຄວາມສາມາດໃນການຮ້ອງເພງນຳທຸກຄົນເນາະ. ຮ້ອງເພງໄດ້. ເຄີຍໄປອັດເທບອັດຫຍັງລົງຢູ່ບໍ່? ເຄີຍມີຢູ່ ແຕ່ກະປະມານ 2 ປີແລ້ວ. ໂອ້ ແຕ່ວ່າເພງຍັງຢູ່ວ່າ ຕອນນີ້ຢູ່ໃນຢູທູບນະ? ຊື່ເພງວ່າໃດໃນຢູທູບ? ຊື່ເພງວ່າແອບຮັກຜົວເຂົາ. ແອບຮັກຜົວເຂົາ. ຖືວ່າໜຸ່ມໆເນາະ ຢາກຄົ້ນເບິ່ງ ຟັງສຽງຫັ້ນນະ. ດູບໍ່ທຳມະດາເດ້ເນາະ ຄືເພິ່ນ ໃຜຢາກຟັງກໍເຂົ້າໄປຟັງໄດ້ເລີຍ ຊື່ເພງແອບຮັກຜົວເຂົາ. ແຕ່ວ່າການລົງນະເປັນເຟສ ຢູທູບຂອງຕົວເອງບໍ່? ຢູທູບຂອງເອື້ອຍ. ຂອງເອື້ອຍ. ເອື້ອຍເຮົາເປັນນັກຮ້ອງ ສ່ວນເຈົ້າຂອງເພງຂອງເກົ່າເຂົາເດີ ຈິດລະຄອນ ແກ້ວສີປັນຍາ. ເອົາ ເອື້ອຍເຈົ້າບໍ່? ແມ່ນ. ນີ້ເຮືອນລາວນີ້ ນີ້ແຫຼະເຮືອນລາວ. ດວງດາວນ້ອຍກໍຢູ່ເທິງ ເຈົ້າເຫັນບໍ່ກີ້ນີ້? ຜູ້ນັ້ນນະບໍ່? ແມ່ນ ດວງດາວນ້ອຍເດ້ນະ. ຜູ້ຍ່າງໃສ່ແວ່ນຫັ້ນນະ. ແມ່ນ. ດວງດາວນ້ອຍຈາກສະຫວັນ. ປ້າ ທຸກຄົນເອົາໄປເອົາມາ ຢູ່ນີ້ເນາະ ກໍຄິດວ່າເປັນຄົນແຖວໄກໆພຸ້ນໃດ໋. ອັນເປັນຄົນໄກ ແຕ່ວ່າມາຢູ່ເຊໂນ ແບບວ່າເອື້ອຍດາວກໍມາຕັ້ງແຕ່ຈຳພອນ. ເອື້ອຍເຮົາກໍຢູ່ທ່າແຂກ ແລ້ວມາເຊົ່າເຮືອນຢູ່ນີ້. ອັນນີ້ຫາເຮືອນເຊົ່າ. ໂດຍ ໂອ້ ໂອ້ ໂດຍ ເຂົ້າໃຈແລ້ວ. ກໍດຽວວ່າຊິບໍ່ຮູ້ຊະດອກ ວ່າບໍ່ເຫັນທັກ. ທຸກຄົນເນາະ ອັນນີ້ຄືເພິ່ນກໍມີຄວາມສາມາດຂອງເພິ່ນເນາະ. ປັດຈຸບັນນີ້ກໍເຮັດວຽກ ເຮັດຫຍັງເກາະ ເຮັດເຈວເນາະ. ເຮັດເລັບເຈວ. ເຮັດເລັບເຈວເນາະ. ເຮັດນຳນ້າສາວ. ໂດຍ ໃນຊ່ວງກ່ອນເນາະ ຕັ້ງແຕ່ເປີດໃຈຊ່ວງກ່ອນນະ ເຄີຍມີໜຸ່ມມາຫາຢູ່ບໍ່? ມາຫາບໍ່? ແມ່ນ. ບໍ່ເຄີຍ. ແບບນັດເຈີກັນໄດ້ສາມີຢູ່ບໍ່? ນັດເຈີກັນກໍບໍ່ເຄີຍ. ລົມກັບໜຸ່ມໂສດຕອນນັ້ນນະ ຈະມັກຈະເຈີຄົນແບບມີນິໄສແບບໃດແດ່ນະ? ນິໄສແບບວ່າແບບ ມີຄົນໜຶ່ງແບບວ່າຈູ້ຈີ້ຈຸກຈິກແຮງ ແບບວ່າແບບເຮັດຫຍັງແບບເຮົາບອກວ່າຄາວຽກ ຄາວຽກ ກໍຍັງແບບໂທນຳໆໆໆ ແລ້ວກະ ໂອ້ ບໍ່ມັກ. ເປັນຄົນໄທບໍ່? ແມ່ນ ຄົນໄທ. ແຕ່ສ່ວນມາກຄົນລົມນະ ໜ້າຈະແມ່ນແຕ່ຄົນໄທເນາະ. ເຄີຍມີບໍ່ຄົນລາວເຮົາລົມ? ບໍ່ ບໍ່ເຄີຍ ທີ່ທັກມາບໍ່ເຄີຍ. ໂດຍ ວ່າແຕ່ເນາະ ທາງສາວຟ້າກັບຜູ້ຈົບຜູ້ງາມນີ້ ໜ້າຈະມີເນາະ ສະເປັກແບບວ່າເຫັນແລ້ວຕາຍໂຕ ແບບເຫັນແລ້ວມັກໃຈ. ສຳລັບເຮົາ ເຮົາບໍ່ມີແຕ່ສະເປັກ ແບບຢູ່ກັບໃຜແລ້ວສະບາຍໃຈ ແບບວ່າຜູ້ທີ່ດີແລ້ວເຮົາບໍ່ມີສະເປັກເລີຍ. ບໍ່ມີເລີຍບໍ່? ເປັນຄົນແບບບໍ່ມີສະເປັກ. ເປັນໄປໄດ້ຈັກຄົນເນາະ ຢ້ານວ່າຄືເຮົາກະ ຄັນຊິເວົ້າເນາະ ຄຳວ່າຄືເຮົາເບິ່ງຕົວນີ້ ເຮົາກັບຜູ້ຈົບຜູ້ງາມ ແຕ່ວ່າຕ້ອງເລືອກແບບໜ້າຕາຫຼໍ່ແບບນີ້ຫັ້ນນະ ຫຼໍ່ ສູງ ຍາວ ເຂົາດີ ປະມານນີ້ຫັ້ນນະ. ກໍພໍເບິ່ງ ແຕ່ວ່າພໍໄປວັດໄປວາ. ແຕ່ວ່າຕົງໆກໍເຮົາເບິ່ງແລ້ວ ແບບສະອາດຫູສະອາດຕາເນາະ. ແມ່ນ ປະມານນີ້ເນາະ. ໂດຍ ແລະບຸກຄະລິກການແຕ່ງໂຕແຕ່ງກາຍເພິ່ນນີ້ຊະ? ບຸກຄະລິກການແຕ່ງໂຕ ກໍທຳມະດາເດ້ ບໍ່ໄດ້ຊີຣຽສກັບເລື່ອງນີ້ປານໃດ. ຕາມເພິ່ນສະດວກແມ່ນບໍ່? ແມ່ນ ຕາມເພິ່ນສະດວກເລີຍ ແຕ່ວ່າຕ້ອງໃຫ້ແບບແຕ່ງໂຕແບບວ່າເໝາະສົມກັບສະຖານະການຫັ້ນນະ. ເອົາງ່າຍໆ ຄືເອົາສະອາດໄວ້ກ່ອນເນາະ. ແມ່ນ. ສະອາດງາມຫູງາມຕາໄວ້ກ່ອນເນາະ. ໂອ້ ໂດຍ ຖ້າເຈີຜູ້ຊາຍທີ່ແບບວ່າແບບກິນເຫຼົ້າກິນເບຍປະມານນີ້ຫັ້ນນະ ເຈົ້າຊິຮັບໄດ້ຢູ່ບໍ່? ກິນເຫຼົ້າກິນເບຍ ຄັນດຸກໍວ່າໄປອີກຢ່າງໜຶ່ງ ແຕ່ວ່າດົນໆກິນເທື່ອໜຶ່ງ ແບບພໍກັບໝູ່ກັບເພື່ອນສັງສັນງານນັ້ນກໍໄດ້. ໄດ້ຢູ່ເນາະ. ໄດ້. ເພິ່ນໄດ້ຢູ່ທຸກຄົນເນາະ. ແຕ່ວ່າຄູ່ມື້ຄູ່ມື້ກໍບໍ່ໄຫວເດ້. ແນ່ນອນເນາະ ບໍ່ມີໃຜໄຫວ ຖ້າເຮົາກິນຄູ່ມື້ເພິ່ນກໍຊິບໍ່ໄຫວກັນແຫຼະເນາະ. ແມ່ນ. ກໍໃຫ້ຄິດຊະວ່າເອົາຫຍັງເອີ້ນຫຍັງກໍເອົາໃຈເຂົາມາໃສ່ໃຈເຮົາ ປະມານນີ້ຫັ້ນເນາະ. ຄົນສູບຢາເດ? ກໍໄດ້ຢູ່. ໄດ້ຢູ່ ຢ້ານວ່າແພ້ຄວັນຍົງຄວັນຢາບໍ່ໄດ້ແພ້ເນາະ. ບໍ່ ໄດ້ ແຕ່ວ່າຢ່າມາສູບໃກ້ໄດ໋ ຄັນສູບແລ້ວຕ້ອງໄປສູບບ່ອນອື່ນ. ເພາະວ່າຂິວ. ໂອ້ ໄດ້ຢູ່ ແຕ່ກໍເວລາຈະສູບອາດຈະຍ່າງອອກໄປເນາະ. ແມ່ນ. ເອົາຍ່າງຫ່າງໝູ່ປະມານນີ້ເນາະ. ແມ່ນ ຫຼືວ່າຫ່າງຕົວເຮົາກໍໄດ້ຫັ້ນນະ. ແຕ່ບໍ່ໄດ້ຮ້າຍຄັນສູບຢາ ແຕ່ວ່າຢ່າສູບໃກ້. ໂອ້ ຂິວ. ແມ່ນໆ ກໍຍັງດີຢູ່ເນາະ ຢ້ານວ່າຂິວແລ້ວ ເອີຍ ບໍ່ມັກ ແລ້ວບໍ່ເອົາເລີຍຫັ້ນນະ. ບໍ່ເຖິງຂະໜາດນັ້ນ. ຖ້າເກີດວ່າເນາະ ໄດ້ລົມກັນແລ້ວກັບໃຜສັກຄົນໜຶ່ງເນາະ ແລ້ວເຖິງຂັ້ນວ່າຕ່າງຄົນຕ່າງມັກຕ່າງມີໃຈໃຫ້ກັນນະ ແຕ່ວ່າແລ້ວເພິ່ນຊິມາຂໍໃຫ້ໄປຢູ່ນຳນີ້ເດ້? ກໍໄດ້ ບໍ່ມີບັນຫາ ແຕ່ວ່າຕ້ອງຖ້າເວລາກ່ອນໄດ້ວ່າ 3 ເດືອນ 6 ເດືອນ ເພາະວ່າເຮົາ ຊິໄດ້ເຄຍກັບພໍ່ແມ່ເຮົາກ່ອນຫັ້ນນະ ເວົ້າກັບພໍ່ແມ່ເຮົາກ່ອນ. ໂດຍ ກໍແນ່ນອນໂຕນີ້ເນາະ ກໍຄືຄວາມໝາຍ ອະນາຄົດນີ້ເຮົາສາມາດໄປຢູ່ນຳສາມີໄດ້ແມ່ນບໍ່? ໄດ້ ໄປຢູ່ປັກຫຼັກເລີຍໄດ້ບໍ່? ໄດ້ ແຕ່ວ່າຕ້ອງໄດ້ທ່ຽວໄປທ່ຽວມາຫາພໍ່ແມ່ໄດ໋. ແມ່ນ ອາດຈະໄປຢູ່ນຳເພິ່ນ ແຕ່ດົນໆ ແບບມາຢ້ຽມພໍ່ແມ່ຈັ່ງຊີ້ນະ. ແມ່ນ ປະມານ 2-3 ເດືອນເທື່ອໜຶ່ງກໍຍັງດີ ເດືອນລະເທື່ອກໍຍັງດີນະ. ໂດຍ ຖືວ່າສາມາດແຕ່ງງານອອກເຮືອນໄດ້ເນາະ. ແລະ ປັດຈຸບັນນີ້ກະຄືຈັ່ງໃດ ແບບຜູ້ບ່າວແຖວໃກ້ບໍ່ ຫຼືແຖວນີ້ນະ ແບບນຳເຟສນຳຫຍັງ ບໍ່ມີໃຜເຂົ້າມາຈີບເລີຍບໍ່? ບໍ່ມີ. ບໍ່ມີສັກຄົນເລີຍບໍ່? ກໍມີຢູ່ ແບບວ່າພວກເດັກນ້ອຍທັກມາຫຍອກ ທັກມາຫຍັງ ເຮົາບໍ່ມັກ. ຜູ້ບ່າວລຸ້ນນ້ອຍ. ແມ່ນ ແລ້ວກໍບໍ່ໄດ້ຄ່ອຍວົນນຳ. ໂອ້ ພວກເດັກນ້ອຍ. ໃນໃຈເນາະ ຖ້າວ່າຢາກມີແຟນສັກຄົນນີ້ ທາງສາວຟ້ານີ້ຄິດວ່າຢາກໄດ້ທາງໃດຫຼາຍກວ່າ ໃນໃຈນະນະ ຄິດໄວ້ໃນໃຈນີ້ນະ? ໃນໃຈບໍ? ແມ່ນ. ຄົນໄທ. ຢາກໄດ້ຄົນໄທແມ່ນບໍ່? ຄົນໄທ ຄົນໃດກໍໄດ້ນະ ຄະແນນເບິ່ງແຍງເຮົາໄດ້. ໂດຍ ທຸກຄົນເນາະ ກໍແນ່ນອນ ອັນຫຼັກໆຄືກັນໃນການແບບຄົ້ນຫາຄູ່ເນາະ ຊາວລາວນີ້ກໍແລ້ວ ກໍສ່ວນມາກແມ່ນຈະມີແຕ່ໜຸ່ມໄທເນາະ. ແຕ່ໜຸ່ມໄທກໍຄືວ່າແຫຼະ ບາງຄົນເຂົ້າມາກໍບາງຄົນກໍນິໄສດີເນາະ ບາງຄົນກໍອາດຈະນິໄສບໍ່ດີ ບໍ່ວ່າໜຸ່ມໄທ ຫຼື ຊາວລາວເຮົາກໍຄືກັນເນາະ ມັນກໍຢາກເປັນຄືກັນຫັ້ນແຫຼະ. ໃນການຄຸຍເນາະ ກ່ອນເຖິງຂັ້ນວ່າຊິມາເປັນຊູ້ເປັນແຟນເນາະ ຊິທຳຄວາມຮູ້ຈັກ ຫຼືວ່າຄຸຍກັນປະມານຈັກເດືອນ? ເວົ້າວ່າລົມກັນກ່ອນຊິເປັນແຟນນະບໍ? ບໍ່ຮອດເດືອນກໍໄດ້. ເນາະ ຄະແນນແບບວ່າລົມແລ້ວເຂົ້າໃຈກັນກ່ອນ. ໂອ້ ຈຶ່ງມາເປັນແຟນ. ຄືບໍ່ຈຳເປັນຕ້ອງວ່າຕ້ອງຫາເວລາດົນເນາະ ຖ້າວ່າຜູ້ໃດເຂົ້າມາແລ້ວເຮັດໃຫ້ເຮົານີ້ສະບາຍໃຈໄວ ກໍໄດ້ຄົບຫາໄວເນາະ. ແມ່ນ. ຖ້າໄດ້ຄົບກັນແລ້ວພ້ອມເປີດໂຕບໍ່? ເປີດໂຕແຟນ. ເບິ່ງໄລຍະເວລາກ່ອນ. ເບິ່ງກັນບໍ່? ເບິ່ງວ່າເຮົາຊິໝັ້ນໃຈກັບເພິ່ນສ່ຳໃດ. ແມ່ນ ເພິ່ນຊິໝັ້ນໃຈກັບເຮົາສ່ຳນີ້ບໍ່? ຢ້ານຖືກຕົວະ. ແບບເຮົາເປີດໄປປຶບ ເພິ່ນຕື່ນມາເຊົ້າມາ ເອົ້າ ຕ່າງຄົນຕ່າງແບບວ່າເລີກລາກັນປະມານນີ້ເນາະ. ມັນກໍ ແລ້ວກໍແບບວ່າຢ້ານເຂົາມີລູກມີເມຍແບບມາຕົວະເຮົາຫັ້ນນະ. ກໍເບິ່ງຕາມສະຖານະການ ຫຼືວ່າໄລຍະເວລາເນາະ ວ່າຊິເປັນແນວໃດ. ທຸກຄົນເນາະ ກໍຄືເພິ່ນກໍມາເປີດໃຈເປັນຄັ້ງທີສອງບໍ່ນີ້? ແມ່ນ ຄັ້ງທີສອງ. ຄັ້ງທີສອງ ເປີດຊຸດກ່ອນກໍຄົນລົມກໍມີຢູ່ ແຕ່ວ່າຍັງບໍ່ເຖິງຂັ້ນແບບວ່າຄົບຫາເນາະ ເປັນຊູ້ເປັນແຟນຫັ້ນນະ. ລົມກັບຄົນກ່ອນນະ ດົນປານໃດຈັ່ງວ່າເພິ່ນຈະງຽບໄປນະ? ປະມານເດືອນໜຶ່ງນີ້ແຫຼະ. ປະມານເດືອນໜຶ່ງ ກໍຄືງຽບໄປເລີຍ. ເດືອນໜຶ່ງ ເດືອນປາຍ. ເຄີຍໄດ້ເຫັນໜ້າເຫັນຕາເພິ່ນຢູ່ບໍ່? ບໍ່ ບໍ່ເຄີຍ ມີແຕ່ລົມກັນໂທລະສັບ ລົມກັນທາງໂທລະສັບ. ແຊັດຂໍ້ຄວາມຢ່າງດຽວບໍ່? ແລ້ວກໍວິດີໂອຄໍ. ວິດີໂອຄໍ. ເຫັນແຕ່ໜ້າ ແບບວ່າທາງອັນນັ້ນ ບໍ່ເຄີຍເຫັນໜ້າຕົວຈິງນະ. ໂອ້ ທາງຄໍ ວິດີໂອຄໍ. ໂດຍ ຄືແບບເຄີຍກັບແບບນີ້ ແຕ່ວ່າໃນການລົມເນາະ ທາງສາວຟ້າແບບສະດວກແບບວ່າໃຫ້ ລະຫວ່າງການແຊັດຂໍ້ຄວາມບໍ່ ຫຼືວ່າໂທມານີ້ນະ ສະດວກໃນສ່ວນໃດເຈົ້າ? ປະມານຄັນວ່າຕອນເວັນນີ້ເຮົາເຮັດວຽກແຫຼະ ເຮົາບໍ່ສະດວກປານໃດ ມີແຕ່ຄັນແຊັດແຫຼະໄດ້ ແຕ່ວ່າໂທຫາໂທກາງຄືນເອົາ ເພາະວ່າເຮົາບໍ່ໄດ້ເຮັດຫຍັງເດ້ກາງຄືນ. ແລ້ວວຽກແລ້ວກໍໂທໄດ້. ໂດຍ ຖາມໃຫ້ ເພາະວ່າບາງຄົນນີ້ ເວົ້າຕົງໆເນາະ ໜຸ່ມໂສດສ່ວນຫຼາຍມີແຕ່ຢາກໂທເນາະ ສ່ວນຫຼາຍຢາກໂທ ແລ້ວຢາກເປີດກ້ອງ ຫຼືວ່າຂໍວິດີໂອເນາະ. ກໍໃຫ້ເຂົ້າໃຈໃນຊ່ວງກາງເວັນນີ້ ເຮັດວຽກ ເຮັດວຽກເນາະ ກໍເນັ້ນຂໍ້ຄວາມກ່ອນເນາະ. ແລ້ວກໍຄັນວ່າມື້ໃດອອກງານ ກໍໄປແບບໄປງານແຕ່ງງານຫຍັງຫັ້ນນະ ເຮົາໄປກາງຄືນກໍໂທບໍ່ຄ່ອຍໄດ້ປານໃດ ເພາະວ່າເຮົາເຂົ້າວຽກ. ໂດຍ ຖ້າເຈີຜູ້ຊາຍແບບຂີ້ຫຶງຂີ້ຫວງນີ້ ໂອເຄຢູ່ບໍ່? ຫຶງກໍຫຶງໃຫ້ພໍປະມານ ແບບວ່າບໍ່ໃຫ້ເກີນ ແບບວ່າບໍ່ໃຫ້ຫວງຫຼາຍ ມັນຊິແບບກາຍເປັນລຳຄານຫັ້ນນະ. ແບບວ່າໄປໃສກໍບໍ່ໄດ້ເນາະ. ແມ່ນ. ໄປຫາໝູ່ກໍບໍ່ໄດ້ ຫຼັງຈາກທີ່ຜ່ານມາຄືໄປຫຼິ້ນນຳໝູ່ນຳຄູ່ ກໍພໍມີແຟນ ແຟນບໍ່ໃຫ້ໄປເນາະ ມັນກໍຊິເປັນການແບບອຶດອັດ ແລ້ວກໍເຮັດແບບໃຈຜູ້ຍິງບໍ່ມັກສ່ວນຫຼາຍເນາະ. ແຕ່ສຳລັບສ່ວນໂຕສາວຟ້ານີ້ເປັນຄົນມັກຫຶງມັກຫວງຢູ່ບໍ່? ຫຍັງເກາະ? ສຳລັບໂຕເຈົ້າເປັນຄົນທີ່ມັກຂີ້ຫຶງຂີ້ຫວງຢູ່ບໍ່? ກໍທຳມະດາໃດ໋. ທຳມະດາບໍ່? ແມ່ນ. ຢ່າວ່າໄດ້ ແບບເຮົາເຂົ້າໃຈເຂົາ ແບບເຂົາບອກວ່າໄປໃສໄປໃສເຮົາກໍເຂົ້າໃຈ ແຕ່ວ່າແບບຢ່າຕົວະ. ຖ້າວ່າມື້ໃດມື້ໜຶ່ງເພິ່ນຕົວະ ຈັບໄດ້ຄັ້ງໜຶ່ງນີ້ ເລີກເລີຍບໍ່ ຫຼືວ່າໃຫ້ໂອກາດ? ກະເບິ່ງຕາມສະຖານະການກ່ອນ. ຕາມສະຖານະການອີກແລ້ວເນາະ ວ່າມັນຊິຮ້າຍແຮງບໍ່ເນາະ. ແມ່ນ ວ່າມັນຊິຮ້າຍແຮງ ຫຼືວ່າ ພໍໃຫ້ອະໄພບໍ່. ທຸກຄົນເນາະ ຄືເພິ່ນເວົ້າມາກໍມີເຫດຜົນແດ່ເນາະ ບໍ່ແມ່ນວ່າເຫັນປຶບນີ້ຊິໃຊ້ອາລົມ ໂອ້ຍ ບໍ່ມັກ ເລີກກັນຈັ່ງຊີ້ ບໍ່ແມ່ນເນາະ. ເພິ່ນກໍເບິ່ງວ່າເຫດຜົນທີ່ວ່າ ຕົວເຮົານີ້ເປັນເພາະຫຍັງ ແລະ ຕົວະໄປຫຍັງເນາະ ມັນຮ້າຍແຮງບໍ່ເນາະ. ໂດຍໆ ເອົາ ຈັ່ງໃດກໍຝາກໜຸ່ມໆເນາະ ລອງເຂົ້າມາໂອ້ລົມລອງເບິ່ງ ກໍຊິໄດ້ຮູ້ຫຼາຍໆເລື່ອງຢູ່ດອກ ກ່ຽວກັບສາວໂສດຜູ້ນີ້ເນາະ. ແຕ່ທາງຕິດຕໍ່ໄດ້ມີຫຍັງແດ່ໃຫ້ໜຸ່ມໆເພິ່ນ? ມີລາຍ. ລາຍຢ່າງດຽວບໍ່? ແມ່ນ. ເປັນແອັບເປັນຫຍັງ ເປັນເບີໂທນີ້? ແອັບກໍໄດ້. ແອັບໄດ້ຢູ່ເນາະ? ໄດ້ ໄດ້. ແຕ່ວ່າເຟສນີ້ບໍ່ໄດ້ແມ່ນບໍ່? ເຟສເຮົາບໍ່ຄ່ອຍໄດ້ຫຼິ້ນປານໃດ. ໂອ້ ບໍ່ສະດວກເນາະ. ແມ່ນ. ບໍ່ສະດວກຫຼິ້ນ ບໍ່ຄ່ອຍໄດ້ຫຼິ້ນກະບໍ່ແຈກທຸກຄົນ ຖ້າແຈກໄປກະ ຖ້າບໍ່ໄດ້ແຈກໄປຄືເກົ່າເນາະ ເພາະວ່າມັນກະບໍ່ໄດ້ຄຸຍບໍ່ໄດ້ລົມກັນເນາະ. ສ່ວນຫຼາຍຫຼິ້ນແຕ່ຕິກຕັອກ ແລ້ວກະລາຍ ແລ້ວກະແອັບ. ມີຕິກຕັອກອີກ? ມີ. ຕິກຕັອກຊື່ໃດຕິກຕັອກ? ຊື່ອັນ ຈັກອີ່ຫຍັງແຫຼະ ເຮົາບໍ່ໄດ້ຕັ້ງຊື່ເຮົາເອງ. ເອົາ ໃຜຕັ້ງໃຫ້? ແບບຕັ້ງແບບຊື່ແບບວ່າ ຊື່ແບບຄຳຄົມຫຼືອີ່ຫຍັງຫັ້ນນະ. ອໍ ຢ້ານວ່າເພື່ອໃຫ້ໜຸ່ມໆເພິ່ນເຂົ້າໄປກົດຕິດຕາມໃຫ້ຫັ້ນນະ. ຈັກອີ່ຫຍັງແຫຼະ ແລ້ວລາວຊິບອກ. ໂດຍ ກໍບໍ່ເປັນຫຍັງເນາະ ຖ້າວ່າບາງຄົນເນາະ ຢາກໄດ້ ຢາກຮູ້ຕິກຕັອກເພິ່ນກໍ ເພິ່ນມີລາຍໃຫ້ຢູ່ເນາະ ແຊັດເອົາກໍໄດ້ ຫຼືຄົນໃດແຊັດຫາທາງລາຍ ເພິ່ນກໍຊິບອກໃຫ້ດອກ ຕິກຕັອກ ບາງຄົນຢາກຕິດຕາມໃຫ້ຫັ້ນນະ. ເອົາ ປິດທ້າຍນີ້ເນາະ ວ່າເຈົ້າມີຫຍັງຊິຝາກໃຫ້ໜຸ່ມໆບໍ່ ທີ່ເບິ່ງຄລິບຢູ່ຕອນນີ້ຫັ້ນນະ ຜູ້ທີ່ຊິເຂົ້າມາລົມດຽວນີ້? ກະຢາກໃຫ້ມາລົມດ້ວຍຄວາມຈິງໃຈ ຊື່ສັດຕໍ່ກັນ. ຈິງໃຈ ຊື່ສັດເຊິ່ງກັນແລະກັນເນາະ. ເວົ້າບໍ່ຄ່ອຍເປັນປານໃດ. ບໍ່ຄ່ອຍເປັນ ຄົນຂີ້ອາຍ. ເວລາລົມຜູ້ບ່າວນີ້ ຜູ້ບ່າວເວົ້ານຳບໍ່ທັນມາຈັກບໍ່? ຈັ່ງໃດກໍແລ້ວແຕ່ ທຸກຄົນກໍເຂົ້າມາໂອ້ມາລົມລອງເບິ່ງເນາະ ກໍຊິໄດ້ຮູ້ດອກເນາະ. ໂດຍ ກໍປິດທ້າຍນີ້ກໍຂໍໃຫ້ທາງສາວຟ້າເນາະ ສົມຮັກສົມຫວັງເນາະ ກັບຄົນທີ່ດີພ້ອມວ່າຊັ້ນຊະ. ໂດຍ ແມ່ນ. ແລ້ວຄົນທີ່ແບບວ່າພ້ອມທີ່ຈະທຸ່ມເທ ແລ້ວກະຮັກພຽງເຈົ້າຄົນດຽວປະມານນີ້ນະເນາະ. ໂດຍ ທາງເຮົາກໍຄືຊິບໍ່ມີຫຍັງຫຼາຍ ກໍຊິໄດ້ຂໍຈົບຄລິບ ພົບພໍ້ກັນໃນຄລິບໜ້າເນາະ. ໂດຍ ສະບາຍດີ. ສະບາຍດີເດີ. ສະບາຍ.